ມັນຊິບໍ່ອັນນັ້ນບໍ່ຊະ ນ້ຳນະ ເວລາເຮົາອັນນະ ເຂົ້າຫ້ອງນ້ຳ. ຫ້ອງນີ້ມັນເປັນຫ້ອງອັນນັ້ນເດ້. ຫ້ອງແຫ້ງເລີຍ. ຫ້ອງແຫ້ງເນາະ. ແມ່ນ ວ່າເຮົາແຍກອອກເປັນໂຕນ. ແຕ່ວ່າບໍ່ໄດ້ໂຕນກັນແມ່ນບໍ່? ສະເໝີເລີຍບໍ່? ແມ່ນ. ກັນຊິໂຕນກັນ. ຄັນລຽນໄປເລີຍນີ້ຊິຄືຢູ່ບໍ່ຊ່າງລອຍ? ເສຍດາວລ້ວນໆ ແລ້ວໄຟບໍ່ມາ. ເຮັດຈັ່ງໃດບັດນີ້ຊ່າງລາວ ໄຟບໍ່ມາ? ໄລ່ສາຍອອກມາເລີຍ. ຢອດສາຍແລ້ວຕິດ. ອໍ ຕິດເນາະ. ງາມບໍ່? ງາມ. ລາຍເສືອດາວບໍ່ນີ້ເພິ່ນ? ເສືອຈາກູ ໄກ່ໄດ້ວ່າແລ້ວມັນສວກໄດ້ລາຍເສືອດາວ. ເອົ້າ ພີ່ນ້ອງເອີຍ ປາທິໂທ ເກືອບຄົນລະສີນະ. ປາ ເບິ່ງນີ້ ໂອ້ຍ ບໍ່ໄດ້ເວົ້າ ປາ ພີ່ນ້ອງ ຄືມັນເປັນຕາຫົວແທ້ນີ້ ປານນະໄປຊື້ກະໂລ. ໂອ້ ເນາະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ໜ້າຊີດໂຊມພີ່ນ້ອງເອີຍ ຊ່ວງນີ້ກະບໍ່ເຊາະບໍ່ໃສເນາະ ບຸກວຽກບຸກງານຫຼາຍປ້າລຸງເອີຍ. ມາມື້ນີ້ພີ່ນ້ອງເອີຍ ເຂົ້າມາອັບເດດເຮືອນຊານແມ່ບິ້ງກັບພໍ່ເພັດຄືເກົ່າພີ່ນ້ອງເອີຍເນາະ. ບັນຍາກາດຕອນບ່າຍໆແລ້ວພີ່ນ້ອງເອີຍ ເພາະວ່າເຮົາຊື້ເຄື່ອງຊື້ຂອງມາເນາະ. ມື້ນີ້ຫັ້ນເຄື່ອງເຮົາໜ້ອຍພີ່ນ້ອງ ເຮົາກໍໄປແກ່ເອົາເອງແດ່ພີ່ນ້ອງເອີຍ ເພາະວ່າຖ້າເຮົາໃຫ້ເພິ່ນເອົາມາສົ່ງ ເພິ່ນຈະຄິດໄລ່ຄ່າສົ່ງເນາະ. ເຮົາກະເອົາສ່ຳເຮົາເອົາມາໄດ້ ແຕ່ອາໄສຫຼາຍຖ້ຽວເອົາພີ່ນ້ອງເອີຍ. ອັນນີ້ຫັ້ນບ່າວພາມີຊື້ຊ່ອງລົມເນາະພີ່ນ້ອງເນາະ ຊ່ອງລົມລະບາຍອາກາດຫ້ອງນ້ຳຂອງແມ່ບິ້ງຫັ້ນແຫຼະ. ຊ່ອງລົມນີ້ 50 ຄູນ 50 ບໍ່ພີ່ນ້ອງເນາະ ຈຳນວນໜຶ່ງ ລາຄາ 110,000 ກີບພີ່ນ້ອງເນາະ. ແລ້ວກໍໄມ້ມັດນະ ມັດໜຶ່ງພີ່ນ້ອງເອີຍ ມັດໜຶ່ງຫັ້ນ 100,000 ກີບພີ່ນ້ອງເນາະ ກະ 210,000. ອັນນີ້ນະ ເຮົາຈ່າຍເປັນເງິນກີບ ເພາະວ່າເຮົາຊື້ຢູ່ນອກນີ້ພີ່ນ້ອງເອີຍ. ແກ່ໃສ່ລົດມໍເຕີໄຊມາໃຫ້ຊ່າງ ມື້ນີ້ຫັ້ນທ່ຽວຫຼາຍຖ້ຽວຢູ່ພີ່ນ້ອງເອີຍເນາະ. ໂດຍ ເພາະວ່າມື້ນີ້ຫັ້ນເຮົາແກ່ເອົາພີ່ນ້ອງເອີຍ ເຮົາບໍ່ໄດ້ໃຫ້ເພິ່ນມາສົ່ງເນາະ ເພິ່ນຈະຄິດຄ່າສົ່ງກໍປະມານ 200-300 ພຸ້ນແຫຼະພີ່ນ້ອງເອີຍ ຕໍ່ຖ້ຽວເນາະ. ອັນນີ້ຫັ້ນເປັນບິນອັນນັ້ນເດີເນາະ ບິນເຮົາໄປຊື້ກະໂລພີ່ນ້ອງເອີຍ ກະໂລ ກະໂລຊິງເນາະ ໂຕນີ້ພີ່ນ້ອງເອີຍ ກະໂລຊິງ ຊິງລ້າງຈານນີ້ແຫຼະພີ່ນ້ອງເອີຍ ກະໂລເຄົາເຕີເນາະ. ເຄົາເຕີນີ້ຂະໜາດ 60 ຄູນ 60 ພີ່ນ້ອງເອີຍ ຈຳນວນຫົກແກັດ ລາຄານີ້ແມ່ນ 440 ບາດພີ່ນ້ອງເນາະ ລາຄາ 440 ບາດຕໍ່ແກັດ ກະ 2,640 ບາດພີ່ນ້ອງເອີຍ. ແລ້ວບັດນີ້ຫັ້ນ ເບິ່ງເດີ ກະໂລບັນໄດ 40 ຄູນ 40 ນີ້ຈຳນວນເທົ່າໃດອັນນີ້ຮະ ຈຳນວນສອງອັນພີ່ນ້ອງເອີຍ ຈຳນວນສາມແກັດເນາະ ຈຳນວນສາມແກັດ ແກັດລະ 185 ບາດ ກະ 5,550 ບາດພີ່ນ້ອງເອີຍ. ແລ້ວກະມີອີ່ຫຍັງ ແປງເນາະ ຈຳນວນສອງອັນ 110 ບາດ ນີ້ພີ່ນ້ອງເອີຍ. ແປງທີ່ທາສີ ອັນນີ້ສີຍ້ອມໄມ້ພີ່ນ້ອງເອີຍເນາະ ສີຍ້ອມໄມ້ ພ້ອມທິນເນີ ແປງທາສີສອງອັນ ສີຍ້ອມໄມ້ 950 ທິນເນີ 200 ແປງທາສີອັນໜຶ່ງ 80 ບາດ ອີກອັນໜຶ່ງ 40 ພີ່ນ້ອງ. ເຮົາເອົາແປ້ງທີ່ວ່າດີເລີຍເນາະມາທາ ເພາະວ່າຖ້າວ່າເອົາໂຕທຳມະດາຫັ້ນ ມັນຊິ ເວລາຊ່າງເພິ່ນທາແລ້ວມັນຊິອອກເປັນຂົນຫັ້ນພີ່ນ້ອງເນາະ. ນີ້ແຫຼະທີ່ເຮົາໄປຊື້ມື້ນີ້ພີ່ນ້ອງເອີຍ ເບິດ 4000 ກວ່າເນາະ. ອັນນີ້ 210,000 ບິນນີ້ເປັນເງິນກີບ ບິນນີ້ນີ້ 3085 ບາດພີ່ນ້ອງ. ອັນນີ້ຫາ 1370 ບາດເນາະ ທີ່ເຮົາໄປຊື້ມື້ນີ້ພີ່ນ້ອງເອີຍ. ກໍຕົກຢູ່ 4000 ກວ່າພີ່ນ້ອງເນາະ. ມື້ແລງເຮົາຊິສົ່ງບິນນີ້ໃຫ້ທາງແມ່ບິງເພິ່ນເບິ່ງພີ່ນ້ອງເອີຍ ທີ່ເຮົາຊື້ເຄື່ອງມາມື້ນີ້ ແກ່ມາເອງພີ່ນ້ອງເອີຍ. ປະ ຈັ່ງໃດເຮົາກໍຕ້ອງໄປເບິ່ງເຄື່ອງກ່ອນພີ່ນ້ອງເອີຍ ທີ່ເຮົາສັ່ງມາ. ຄຶ້ມຄືຝົນຊິຕົກເນາະພີ່ນ້ອງເນາະ ກໍຍັງບໍ່ທັນໄປໃສພີ່ນ້ອງເອີຍ ເພາະວ່າຍັງຢູ່ບລັອກແກ້ວມາໃສ່ຫ້ອງນ້ຳພີ່ນ້ອງ. ເຮົາບໍ່ທັນໄປຂົນເອົາ ເພາະວ່າປະມານ 4 ແກັດນີ້ແຫຼະ ຕ້ອງໄປເອົາເອງພີ່ນ້ອງ. ຖ້າເພິ່ນມາສົ່ງ ມັນກໍບໍ່ອັນນາ ຄ່ານ້ຳມັນເພິ່ນ ຊ່ວງນີ້ກໍນ້ຳມັນແພງພີ່ນ້ອງເອີຍ ກໍເລີຍວ່າໄປແກ່ເອົາເອງ ເຮົາກໍຊິບໍ່ໄດ້ເສຍຄ່າສົ່ງເນາະ. ປະ ຈັ່ງໃດກໍເຂົ້າໄປເບິ່ງນຳກັນ ປະ ພີ່ນ້ອງເອີຍເນາະ. ພ້ອມກັບບັນຍາກາດຄືຝົນຊິຕົກພີ່ນ້ອງເອີຍ ຈັກວ່າຊິຕົກ ທຳເຮືອນໃໝ່ກໍບໍ່ຈັກເນາະພີ່ນ້ອງເນາະ. ປະ ເຮົາໄປເບິ່ງເຄື່ອງເຮົາທີ່ເຮົາຊື້ມາອັນກ່ອນພີ່ນ້ອງເອີຍ ພີ່ນ້ອງເນາະ. ອັນນີ້ກໍເປັນສີພີ່ນ້ອງເອີຍເນາະ ແລ້ວກໍທິນເນີມາທາໜ້າຕ່າງພີ່ນ້ອງເອີຍ ຍັງບໍ່ພໍເນາະ. ເອົາ ມາອັບເດດຄືເກົ່າພີ່ນ້ອງເອີຍ. ຈັ່ງໃດເຮົາໄປອັນເບິ່ງຊ່າງເພິ່ນນຳກັນພີ່ນ້ອງເນາະ. ອັນນີ້ສາຍໄຟຊ່າງເຫຼົາເພິ່ນພີ່ນ້ອງເອີຍ ເພິ່ນຕໍ່ໄຟໄປສວນພຸ້ນແຫຼະພີ່ນ້ອງເອີຍ ທີ່ເພິ່ນເຮັດວຽກປູກຕົ້ນໄມ້ເນາະ. ທາງນີ້ແຫຼະພີ່ນ້ອງເອີຍ ທີ່ວ່າຍັງບໍ່ທັນໄດ້ທາສີເນາະ ເພາະວ່າທາງເທິງຫັ້ນຮຽບຮ້ອຍແລ້ວພີ່ນ້ອງເອີຍ ທັງທາສີໄມ້ ຍັງແຕ່ທາງລຸ່ມນີ້ທັນລະທາພີ່ນ້ອງເອີຍ. ດຽວໄປອັນເບິ່ງເຄື່ອງທີ່ເຮົາສັ່ງມາມື້ນີ້ກ່ອນເນາະ. ເອົາລາຍນີ້ພີ່ນ້ອງເອີຍ ມັນຈັ່ງເຂົ້າກັນ ເພາະວ່າລາຍທີ່ວ່າຄ້າຍໆຄືກັບໄມ້ມັນເບິດພີ່ນ້ອງ. ນີ້ເນາະ ບ່າວພາມີເລືອກພີ່ນ້ອງເອີຍ ເປັນລາຍຫີນອ່ອນ. ອັນນີ້ຫັ້ນລາຍມາໃສ່ເຄົາເຕີພີ່ນ້ອງເອີຍ ບ່ອນລ້າງຖ້ວຍລ້າງຈານນີ້ແຫຼະເນາະ. ລາຍຊິງພີ່ນ້ອງເອີຍ ລາຍອັນມາໃສ່ເຄົາເຕີ ໜຶ່ງ ສອງ ສາມ ສີ່ ຫ້າ ຫົກແກັດພີ່ນ້ອງເອີຍ. ອັນນີ້ຫົກແກັດ ແລະເຮົາຊື້ອັນນີ້ມາເພີ່ມອີກສາມແກັດເນາະ. ລາຍບັນໄດຊ່າງເພິ່ນວ່າຍັງບໍ່ພໍສາມແກັດ ກໍເລີຍວ່າຊື້ມາເປັນລາຍນີ້ແຫຼະພີ່ນ້ອງ ລາຍບັນໄດທີ່ເຮົາຢຽບຂຶ້ນເນາະ. ອັນນີ້ຫົກແກັດ ຖ້ຽວໜຶ່ງສາມແກັດພີ່ນ້ອງເອີຍ. ເອົາມາຖ້ຽວດຽວກໍບໍ່ເບິດເນາະ ຕ້ອງໃຊ້ຫຼາຍຖ້ຽວເອົາ. ແລ້ວກໍມີໄມ້ພີ່ນ້ອງເອີຍ ໄມ້ກໍຖ້ຽວໜຶ່ງ ໄມ້ມັດເນາະ ທີ່ຊ່າງເພິ່ນໃຫ້ເຮົາໄປຊື້ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິເອົາມາເຮັດຫຍັງນີ້ແຫຼະ. ແຕ່ວ່າໄມ້ມັດນີ້ມັນຊິໃກ້ແດ່ພີ່ນ້ອງເອີຍ ໄມ້ມັດມັດໜຶ່ງ ແລ້ວກໍມີຊ່ອງລະບາຍອາກາດເນາະ. ແຕ່ຍັງອັນລູກແກ້ວເນາະຊ່າງເນາະ. ແມ່ນ. ທັນລະໄປຊື້ ປ້າ ຫົກແກັດ ສີ່ແກັດເນາະ ສີ່ແກັດ ໜັກເຕີບຢູ່ໄດ໋ພີ່ນ້ອງເອີຍ. ຈັກຊ່າງລາວເພິ່ນປະໄວ້ໃສເລີຍ. ສະບາຍດີເດີຊ່າງເດີ. ສະບາຍດີ. ເຮັດຫຍັງນີ້ຫະ? ເທພື້ນບໍ່? ກະໂລ. ປູກະໂລຕິ. ນີ້ແຫຼະພີ່ນ້ອງເອີຍ ທີ່ເຮົາຊື້ມາ ເນາະ ຊ່ອງລະບາຍອາກາດພີ່ນ້ອງເອີຍ. ຈັກໜ້ອຍຊິວ່າບໍ່ມີອີກເນາະ. ນີ້ພີ່ນ້ອງ ຊ່ອງລະບາຍອາກາດຢູ່ຫ້ອງນ້ຳພີ່ນ້ອງເອີຍ. ຄ້າຍຄືຝົນຊິຕົກເນາະ ອາລູຊິງດັງນີ້ປອກແປກປອກແປກຢູ່ພີ່ນ້ອງເອີຍ. ອ້ ກໍເຂົ້າກັນຢູ່ເນາະຊ່າງເນາະ. ເຂົ້າກັນຢູ່ເນາະ. ເຂົ້າຄັກຢູ່ ເຂົ້າຄັກຢູ່ ແບບລາຍເສືອດາວ ລາຍເສືອດາວບໍ່? ອຸປະກອນເຈົ້າບໍ່ນີ້ຫະ? ແມ່ນ. ວ່າສ່ຳນັກວິທະຍາການເນາະ. ມັນຕ້ອງມີ ນັກວິຊາການເນາະ. ມັນຕ້ອງມີເລເຊີເດ້. ໂອ້ໂທ້ ລຸ້ນນີ້ຄ້າຍຄືກ້ອງພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ຫັ້ນລາຍ ວ່າບໍ່ມີວ່າງາມເດ້ພີ່ນ້ອງເອີຍເນາະ ລາຍນີ້ຫະ ເໝາະເຂົ້າກັນຢູ່ກັບພື້ນຂອງເຮົາ. ຊິປູກະໂລນີ້ບໍ່? ປູກະໂລເຄົາເຕີນີ້ເນາະ. ໂອ້ ລຸ້ນນີ້ບໍ່ຕ້ອງໃສ່ນ້ຳທ່ຽງເນາະ. ບໍ່ ບໍ່ໃສ່ເລີຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ເທົ່າໃດນີ້ ແພງບໍ່? ບໍ່ ລາຄາເບົາໆ ເບົາໆ ລາຄາເບົາໆ. ເອົາແລ້ວບໍ່ຊ່າງເລົາ ຊື້ແລ້ວບໍ່ເຈົ້າ? ມີຫຍັງເປັນຂອງຕົວເອງ? ອຸປະກອນຊ່າງເນາະ ທຳມາຫາກິນພີ່ນ້ອງເອີຍ. ມື້ນີ້ຫາມາຄົບຄະນະຄືເກົ່າບໍ່? ແມ່ນ ມາຄົບຄົນ. ລອຍ ລອຍ ລອຍ. ດຽວເຂົ້າມາເບິ່ງຫ້ອງນ້ຳຂອງແມ່ກ່ອນ ເພາະວ່າສີເຮົາກໍມາເຊື່ອງໄວ້ຢູ່ນີ້ພີ່ນ້ອງ ເຮົາຊື້ມາເບິດແລ້ວ ມີແຕ່ບັດເພິ່ນທາກໍສະບາຍເນາະ. ເມົາລອຍໄປໃສ? ອັນນີ້ໂຊນຫ້ອງນ້ຳພີ່ນ້ອງ ຫ້ອງນ້ຳ ຫ້ອງນ້ຳ ໂຊນຫ້ອງນ້ຳ. ໄປວ່າວະ ນີ້ໂຊນປຽກພີ່ນ້ອງ ທາງນອກຊິເປັນໂຊນເຮົາເຂົ້າຫ້ອງນ້ຳເນາະ. ນີ້ເພິ່ນກໍຊິຕິດກະໂລ. ວັນທອງ ວັນທອງ ເອົາກະໂລມາໃສ່ໃນນີ້. ຄືບໍ່ອາບນ້ຳ? ເປັນຫຍັງ? ມີຫຍັງບາດນີ້? ໂອ້ຍ ເອົາກະໂລມານະ. ໂອ້ ວັນທອງນີ້ອວບອີ່ມຄັກເນາະ ມີນ້ຳມີນວນ. ປູມື້ນີ້ບໍ່ໄດ້ຊ່າງເລົາ? ແມ່ນ. ປູຫ້ອງນ້ຳແລ້ວກໍ ອັນນີ້ຫັ້ນຊ່າງເພິ່ນໃສ່ອັນນີ້ແຫຼະພີ່ນ້ອງເອີຍ ກັນຂະໂມຍບໍ່ນີ້ວັນທອງ? ແມ່ນ ກັນຂີ້ລັກ ກັນຂີ້ລັກ ກັນໂຈນເນາະ. ໂອ້ ເພິ່ນຊິຈອດໃສ່ແບບຊີ້ພີ່ນ້ອງເອີຍເນາະ. ເຄິ່ງກາງນີ້ເຫຼັກຊິຢູ່ເຊິ່ງກາງເນາະ ແຕ່ວ່າບໍ່ໄດ້ເຕັມເນາະພີ່ນ້ອງ. ຊ່າງເພິ່ນເຮັດເອງອັນນີ້ເນາະ ເພິ່ນຈອດເຫຼັກ ເຫຼັກດັດກັນຂະໂມຍພີ່ນ້ອງເອີຍ ເພາະເຮືອນເຮົາໃກ້ປ່າ. ອັນນີ້ໂຄງຮ່າງເພດານເນາະພີ່ນ້ອງ ຊ່າງເພິ່ນວ່າຕ້ອງຖ້າໃຫ້ເພິ່ນມາໃສ່ເພດານກ່ອນ ໃສ່ແລ່ນໄຟກ່ອນພີ່ນ້ອງເອີຍ ເພິ່ນຈັ່ງຊິຕີເພດານໄດ້ບໍ່ຊ່າງເລົາ? ແມ່ນ. ຖ້າໃຫ້ເພິ່ນມາອັນ ແລ່ນອັນໄຟກ່ອນ. ນີ້ກະໂລຫ້ອງນ້ຳ ໃຊ່ບໍ່? ເອົາຕົວນີ້ກັບ ເອົາຕົວນັ້ນບໍ່? ຕົວທີສາມ 60 ຄູນ 60 ແລ້ວນີ້ເນາະ ຫ້ອງນ້ຳນີ້. ເອົາລະມັນກັນ. ມັນຊິໄດ້ຫຼາຍມັນນະ. ໄດ້ຕິ ແບບນີ້ໄດ້ບໍ່? ມັນກໍໄດ້ ແຕ່ຊິຫຼຸດອັນລົງນີ້ຫຼາຍເຕີບບໍ່? ບໍ່ ມັນຊິພຽງໄວ້ໄດ້ຕົວນີ້ ພຽງບໍ່? ມັນຊິບໍ່ອັນນັ້ນບໍ່ຊະ ນ້ຳນະ ເວລາເຮົາອັນນະ ເຂົ້າຫ້ອງນ້ຳ. ຫ້ອງນີ້ມັນເປັນຫ້ອງອັນນັ້ນເດ້ ຫ້ອງແຫ້ງເລີຍ ຫ້ອງແຫ້ງເນາະ. ແມ່ນ ວ່າເຮົາແຍກອອກເປັນໂຕນ ແຕ່ວ່າບໍ່ໄດ້ໂຕນກັນແມ່ນບໍ່? ສະເໝີເລີຍບໍ່? ແມ່ນ. ຄັນຊິໂຈມກັນ ມັນໄດ້ໃສ່ປູນດຽວໜຶ່ງນະ ໄດ້ບໍ່? ນີ້ຮະ ຊິຕັ້ງຊັກໂຄກຢູ່ນີ້ເນາະ. ເບິ່ງຊ່າງເມົາເພິ່ນປູກະໂຫຼກ່ອນ. ແບ່ງວຽກກັນເນາະ. ແມ່ນ ເຮັດຄົນລະຢ່າງເດ້. ໄດ້ແລ້ວບໍ່ນີ້? ໄດ້ແລ້ວ ໄດ້ແລ້ວ. ດຽວເດີ. ຄືເນາະ. ງານເຄົາເຕີ. ຄວາມສູງນີ້ຊິສ່ຳນີ້ບໍ່ ຊ່າງອັນ ຮະ? ສ່ຳນີ້ບໍ່ ສ່ຳກັບເຫຼັກນີ້ບໍ່? ບໍ່ແຫຼະ ພຽງນີ້ແຫຼະ. ພຽງປູນນີ້ເນາະ. ແມ່ນ. ໄຟດັບເນາະພີ່ນ້ອງເອີຍ ມື້ນີ້ຮະ. ເປັນເລື່ອງໆ ເວນໆ ເຮັດຈັ່ງໃດເນາະ ແນວວ່າເຮືອນກໍຕ້ອງໃຊ້ໄຟ. ໂອ້ ວັນທອງໄດ້ຂອງຫຼິ້ນໃໝ່. ໂອ້ ລຸ້ນນີ້ຫັ້ນຊິມີນຳທ່ຽງກັບໂຕເລີຍເນາະ ເປັນເລເຊີແມ່ນບໍ່? ແມ່ນ. ຄັກອີ່ຫຼີ. ຢາກໄດ້ຢູ່ບໍ່ ວັນທອງ? ແບບລຸ້ນນີ້ບໍ່ຕ້ອງຈັບນຳທ່ຽງເນາະ. ຊັກໂຄກກໍຄືຊິຕັ້ງມື້ນີ້ເດ້ເນາະ ຊ່າງລາວ ວ່າປູກະໂຫຼນ. ອັນນີ້ຫັ້ນບ່ອນລ້າງຖ້ວຍພີ່ນ້ອງເອີຍ ເຄົາເຕີລ້າງຖ້ວຍ. 440 ຕໍ່ແກັດ. ມີຈັກແຜ່ນຫະ? ສີ່ບໍ່? ແກັດໜຶ່ງມີສີ່ແຜ່ນ. ແກັດໜຶ່ງມີສີ່ແຜ່ນ. ເສຍດາຍ ລາຍຫຼູໆຫັ້ນນະ. ເຂົ້າກັນ. ອັນເຮົາເອົາສີໄມ້ໂພດ ພັດສີອັນນັ້ນໂພດເນາະ. ແນມເບິ່ງກະຫຼູເດ້ພີ່ນ້ອງເອີຍ. ເກືອບມົງໆ. ຄັນລຽນໄປເລີຍນີ້ຊິຄືຢູ່ບໍ່ ຊ່າງລອຍ? ເສຍດາຍລວກໆ ແລ້ວໄຟບໍ່ມາ. ເຮັດຈັ່ງໃດບາດນີ້ຊ່າງລາວ ໄຟບໍ່ມາ? ໄລ່ສາຍອອກມາເລີຍ. ບໍ່ໄດ້ໃຊ້ໄຟຟ້າມາເລີຍ. ບໍ່ໄດ້ໃຊ້ໄຟຟ້ານີ້ບໍ່ໄດ້ເນາະພີ່ນ້ອງ. ຂາດໄຟຟ້າບໍ່ໄດ້. ງາມອີ່ຫຼີພີ່ນ້ອງເອີຍ. ແຕ່ກໍແພງຫັ້ນແຫຼະເນາະ 400 ກວ່າພຸ້ນ. ແຕ່ກໍງາມພີ່ນ້ອງ. ເອົາຫຍັງ? ນີ້ຫາ ແກັດໜຶ່ງມີສີ່ແຜ່ນ. ດຽວຊິອອກໄປອັນເບິ່ງນີ້ກ່ອນພີ່ນ້ອງເອີຍ ຊ່າງເພິ່ນແຕ່ງເສົາ. ແດດແມງໆເນາະ ຄືຝົນຊິຕົກນີ້ແຫຼະ. ນີ້ພີ່ນ້ອງເອີຍ ເສົາທີ່ເພິ່ນຂີດໄວ້ ເພິ່ນຊິແຕ່ງເສົາເນາະ. ສີ່ດ້ານເລີຍ. ນີ້ເຮັດບົວພີ່ນ້ອງເອີຍ ປັ້ນບົວໃສ່ ເສົາໜ້າໃຫຍ່ເລີຍເນາະ. ທີ່ດິນແມ່ກະຊິສຸດຄານີ້ແຫຼະພີ່ນ້ອງເນາະ ລະຫວ່າງນີ້ຮອດຄານີ້. ອັນນີ້ໃຫ້ອີກເຈົ້າອີກຕອນພີ່ນ້ອງເອີຍ. ບໍ່ໄດ້ເຫັນເພິ່ນມາເນາະ ບໍ່ຮູ້ວ່າເພິ່ນຊິຂາຍແທ້ບໍ່ພີ່ນ້ອງເອີຍ ຂ້າງນີ້ເນາະ. ຊິຖາມເພິ່ນ ເພິ່ນທັນລະຕອບພີ່ນ້ອງເອີຍ. ກະກວ້າງເຕີບເນາະ ຖ້າຄືຂອງແມ່ບິ້ງນີ້ພີ່ນ້ອງເອີຍ ຖ້າເພິ່ນເອົານີ້ເນາະ ສົມມຸດວ່າເພິ່ນຂາຍ ເພິ່ນເອົານີ້ຈະເປັນສີ່ຫຼ່ຽມເລີຍພີ່ນ້ອງເອີຍ ພຸ້ນ ຮອດພຸ້ນເນາະ. ນີ້ກວ້າງເຕີບໄດ໋ພີ່ນ້ອງເອີຍ. ນີ້ເນາະ ທາງເຂົ້າເພິ່ນກະຊິປະມານນີ້ພີ່ນ້ອງເອີຍ. ໄດ້ຍິນເຈົ້າຂອງທີ່ດິນເພິ່ນວ່າຊິຂາຍເນາະພີ່ນ້ອງເນາະ. ເຈົ້າຂອງອັນນີ້ແຫຼະ ເພິ່ນເວົ້າວ່າ ຟັງເບິ່ງ ຖາມເພິ່ນ ເພິ່ນເວົ້າວານນີ້ວ່າ ຄືວ່າໄດ້ຍິນວ່າລາວວ່າຢາກຂາຍເນາະ ແຕ່ເຮົາກຳລັງສົ່ງຖາມລາວພີ່ນ້ອງເອີຍ ວ່າເພິ່ນຊິຂາຍແທ້ບໍ່ ຫຼືວ່າຈັ່ງໃດ. ເພິ່ນກໍປູກອີ່ຫຍັງຕ່າງໆແຫຼະພີ່ນ້ອງ ພວກໝາກສີດາ ໝາກມະຍົງຊິດເນາະ ແຕ່ວ່າເພິ່ນບໍ່ໄດ້ອອກມາຫົດ ເພາະວ່າເພິ່ນບໍ່ໄດ້ເຈາະນ້ຳໄວ້ພີ່ນ້ອງເອີຍ. ຊ່າງກະຖ້າໄຟບາດນີ້. ລືມອັນນີ້ແຫຼະພີ່ນ້ອງເອີຍເນາະ. ມັນກໍຊິມີແນວຍ່ອຍແບບຊີ້ແຫຼະພີ່ນ້ອງ ທີ່ເຮົາຊື້ມາ ທີ່ເຮົາຢູ່ກັບຊ່າງ ບໍ່ໄດ້ໄປໃສພີ່ນ້ອງເອີຍ. ນີ້ເນາະ ເພາະວ່າຊ່າງກໍຕ້ອງໃຊ້ນະ ພວກຕະປອກຕະປູອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍ. ເຮົາກໍບໍ່ຮູ້ດອກ ເພິ່ນຂຽນລາຍການໃຫ້ເຮົາ. ອັນນີ້ສາມທາງ ພວກຕະປູອັນຄອນກຣີດອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍ. ກາວເນາະ ອັນນີ້ຫັ້ນຂາຍເປັນເງິນກີບພີ່ນ້ອງ ເພິ່ນຂາຍເປັນເງິນກີບ. ອັນນີ້ຫາຄືຫຍັງບັນທອງ? ຕະປູຫຍັງອັນນີ້ຫາ? ນອດລະເບີດບໍ່ນີ້ຫາ? ມີແຕ່ຊ່າງເພິ່ນຈົດໃຫ້ເນາະພີ່ນ້ອງ ແລ້ວເຮົາໄປຊື້ ເຮົາບໍ່ຮູ້ ເຮົາບໍ່ແມ່ນຊ່າງ. ລະເບີດ ກະແນວຍ່ອຍແບບນີ້ເນາະ ຊ່າງລາວ ຕ້ອງໄປຊື້ພີ່ນ້ອງ. ອັນນີ້ມາຈອດຫຍັງນີ້ຫະ? ປະຕູ ປະຕູ ບານປະຕູມັນແຕກເດ້. ຢອດໃສ່ແລ້ວຕິດ. ອໍ ຕິດ ງາມບໍ່? ງາມ. ລາຍເສືອດາວບໍ່ນີ້ເພິ່ນ? ເສືອຈາກູ ໄກ່ໄດ້ວ່າແລ້ວມັນສວບໄດ້ຫຼາຍເສືອລາວ. ເປັນຈັ່ງໃດ? ມີແຮງແລ້ວບໍ່? ເຮັດຫຍັງກໍບໍ່ໄດ້ ເຈາະກໍບໍ່ໄດ້ ໄຟໄມ່ມາ. ເກັບໄວ້ວັນທອງອະ. ໄດ້ແຕ່ແນວດຽວໄດ້ບໍ່ເຮົາເອີຍ? ຮະ? ນັ່ງເບິ່ງກັນ. ບໍ່ແລ້ວ ພູກະໂລແລ້ວ ແບັດເຮົາຍັງຈັກກ້ອນຢູ່ວະ? ບໍ່ໄດ້ສາກ. ສະຫວ່ານເດ້. ບໍ່ໄດ້ສາກ. ບໍ່ສາກໄວ້ຍາມສຸກເສີນ. ຮະ? ອີຫຍັງ? ເພາະວ່າເຮົາສັ່ງມາບໍ່ຫຼາຍເນາະພີ່ນ້ອງ ແນວລະອັນນີ້ ຖ້າບໍ່ພໍແລ້ວຈຶ່ງໄປສັ່ງໃໝ່ຫັ້ນນະ. ຊ່ວງນີ້ກໍບໍ່ໄດ້ໄປໃສເນາະ ຕ້ອງຢູ່ສັ່ງເຄື່ອງໃຫ້ຊ່າງ ເພາະວ່າມັນໃກ້ແລ້ວພີ່ນ້ອງເອີຍ. ນອນແມ່ນບໍ່ຂອງມັນນີ້? ຕ້ອງລົງກັນສະໜິມໄດ້ແມ່ນບໍ່? ແມ່ນ. ມັນບໍ່ໄດ້ກ່ຽວເລີຍ ຂ້ອຍດີໃຈວ່າ ໂອ້ຍ ແລ້ວສີຕົວນີ້ຈັ່ງໃສ່ ທາສີຕົວນີ້ແລ້ວ ທາສີຕົວນີ້. ໂດຍ. ຂອບໃຈເລີຍ. ຈັບແລ້ວເຈົ້າເບົາ ໆ ເດືອນດຽວໄຟກໍດັບຊະເນາະ. ແລ້ວກໍບໍ່ແລ້ວ. ໄດ້ຕໍ່ເຂົ້າໄດ້ນີ້ເນາະ. ເອົ້າ ພີ່ນ້ອງເອີຍ ປາທິໂທ ເກືອບຄົນລະສີນະ. ປາ ເບິ່ງນີ້ ໂອ້ຍ ບໍ່ໄດ້ເວົ້າ ປາ ພີ່ນ້ອງ ຄືມັນເປັນຕາຫົວແທ້ນີ້ ປານນະໄປຊື້ກະໂລ. ໂອ້ເນາະ ເຂົາຊິບໍ່ເບິ່ງຂ້ອຍຢູ່ກ້ອງບໍ່ນີ້. ປາ ແນວໃດຈັ່ງກ້າໄປອັນນີ້ຮະ ໂພດອີ່ຫຼີຫຼໍເນາະ. ຄືວ່າບໍ່ໄດ້ຟ້າວປານໃດນະ. ປາ ຄັນເຈົ້າໄປທ້ວງຂ້ອຍບໍ່ໄດ້ຮູ້ໄດ໋ນີ້ຮະ. ເພາະວ່າຊິທ້ວງຢູ່ ໄປຊັກ ຮະ ເກີບໃຜມາ ເຈົ້າວ່າອັນໃດ? ວ່າຊິທ້ວງຢູ່. ໂອ້ເນາະ ໂພດອີ່ຫຼີຫຼໍ ບ່າວພາມີນີ້ ເຮັດໄປແລ້ວນີ້ ໄປຕະຫຼາດມື້ນັ້ນກໍແຮງກະເຕັກ ເສື້ອນຸ່ງເສື້ອທັງໜ້າໄປທັງຫຼັງ ທັງປີ້ນອີກ ໄປຮອບໂລກ. ໂອ້ເນາະ ໂພດອີ່ຫຼີຫຼໍ. ສະປອນເຊີແລ້ວ ແສບຕາແຮງອັນນີ້ບໍ່ລາວເອີຍ. ແສບຕາ ແສບເນາະ ກະໂລນີ້ບໍ່? ມັນເຫຼື້ອມ ກະໂລມັນເຫຼື້ອມ ແສບຕາ. ມັນເດືອມ ມັນເດືອມ ມັນເຫຼື້ອມ ແສບເບິດຕາ. ເອີ ຂອງງາມເວົ້າເນາະ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ ເມືອຫາປ່ຽນເກີບກ່ອນເດີບັດນີ້ເດີ. ຄືຊິບໍ່ໄດ້ມີແນວສັ່ງເນາະບັດນີ້ເນາະ. ໂອ້ຍ ຢູທູບເບີກະບໍ່ເປັນຕາດອກພີ່ນ້ອງເອີຍ. ນັ້ນໄດ໋ ຈັ່ງວ່າໄປຮອບເບິດທີບນີ້ ສັ່ງກະໂລແກ່ມາເທົ່າໃດຖ້ຽວກະຍັງບໍ່ໄດ້ເບິ່ງອີ່ຫຼີຫຼໍເນາະ ບ່າວພາມີນີ້ພີ່ນ້ອງ. ເບິ່ງນີ້ ສັ່ງອັນນັ້ນແທ້ ຄົນລະເບີ ຄົນລະກິ່ງ ປາ ເນາະ ຕາອາຍພີ່ນ້ອງເອີຍເນາະ. ບ່າວພາມີນີ້ເຮັດໄປທົ່ວທີ່ທົ່ວແດນແລ້ວບາດນີ້. ອ້າວ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ມາຊິໄດ້ໄປອີກພີ່ນ້ອງເອີຍ ແຕ່ວ່າບ່າວພາມີຕ້ອງເມືອປ່ຽນເກີບກ່ອນເນາະ ໄປຊື້ບລັອກແກ້ວພີ່ນ້ອງເອີຍ. ມື້ນີ້ເຮົາກະຫຼາຍຖ້ຽວແລ້ວເນາະ ເຮົາຂົນຫັ້ນຂົນນີ້ມາໃຫ້ທາງຊ່າງພີ່ນ້ອງເອີຍ ເພາະວ່າກໍຕ້ອງປະຢັດລົງນຳພີ່ນ້ອງເອີຍ. ຄັນເຮົາເຄື່ອງເຮົາໜ້ອຍໜຶ່ງ ເຮົາກໍຊິຈ່າຍຄ່າສົ່ງ 100 200 ມັນກໍເບິດ. ເຮົາກໍຕ້ອງປະຢັດຊ່ອຍພໍ່ກັບແມ່ພີ່ນ້ອງເອີຍ ເພາະວ່າເພິ່ນກໍເຮັດເຮືອນ ເຮົາກໍຕ້ອງປະຢັດຊ່ອຍເພິ່ນເນາະ. ໃສ່ນ້ຳມັນ 70 ພັນກີບ ກໍໄປໄດ້ຫຼາຍຖ້ຽວຢູ່ພີ່ນ້ອງເອີຍ. ແຕ່ຄູ່ມື້ນີ້ຫາ 70 ພັນນີ້ບໍ່ເຕັມຖັງພີ່ນ້ອງເອີຍ. ແຕ່ກີ້ນະ 50 40 ກໍເຕັມພີ່ນ້ອງເອີຍ. ອັນນີ້ຫາຍັງມີນ້ຳມັນເກົ່າຢູ່ກໍບໍ່ເຕັມເນາະ ເພາະວ່າຊ່ວງນີ້ກໍນ້ຳມັນແພງພີ່ນ້ອງເອີຍ. ເອົາ ຈັ່ງໃດຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ມື້ນີ້ເຮົາກໍມາອັບເດດຊື້ເຄື່ອງຊື້ຂອງ ກໍຍັງຢູ່ບລັອກແກ້ວພີ່ນ້ອງເອີຍ ຫຼືວ່າລູກແກ້ວຫັ້ນແຫຼະເນາະ ຊິໄດ້ໄປຊື້ໃຫ້ຊ່າງອີກ. ຕອນນີ້ຫາໄຟດັບພີ່ນ້ອງເອີຍ. ໂດຍ ຈັ່ງໃດກໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ໃຫ້ກຳລັງໃຈບ່າວພາມີເນາະ. ຝາກພໍ່ໆແມ່ໆເບິ່ງຄລິບ ແລ້ວກະເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເອີຍ. ຍອດໄລ້ຍອດວິວຊ່ວງນີ້ກໍ ໂອ້ ພີ່ນ້ອງເອີຍ ລົງໄປກະດ້ຳພັນວິວ 2000 ເນາະພີ່ນ້ອງເນາະ. ບາງມື້ພຸ້ນແຫຼະຈັ່ງຮອດ 2000 ຕົກແຮງຊ່ວງນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເບິ່ງຄລິບໃຫ້ບ່າວພາມີເນາະພີ່ນ້ອງເນາະ. ໄປ ຈັ່ງໃດຄລິບນີ້ຊິໄດ້ຈົບຄລິບເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ.